ເທື່ອນີ້ເຮົາຊິມາສຳພາດລາວເນາະ ແລ້ວກໍຊິມາຖາມນ້ອງອາເບີຍນຳພ້ອມເນາະ. ຊິເຮັດອີ່ສັງ ໜຶ້ງເຂົ້ານະ? ໂອ້ ໝົດລະເຂົ້າຮະ. ໝົດແລ້ວ. ໂອ້ ເຊົ້ານີ້ກໍບໍ່ໄດ້ໜຶ້ງ ປ້ອງກັນກໍໄດ້ ຄັນມັນມີເງິນ ຢ້ານແຕ່ບໍ່ມີເງິນ. ແຕ່ວ່ານ້ອງອາເບີຍບໍ່ມີເງິນ. ແມ່ນ. ໂອ້ ອາຍຸ 26 ປີ. ແລ້ວກະເຮືອນຫັ້ນ ບ້ານຫັ້ນຢູ່ບ້ານພີນ ແລ້ວກະເມືອງພີນເນາະ ແຖວເຊໂນຫັ້ນແຫຼະ. ຄ່າສິນສອດນີ້ເວົ້າກັນແລ້ວແຫຼະບໍ່? ຍັງ. ຍັງບໍ່ທັນໄດ້ລົມກັນເນາະ. ຍັງບໍ່ທັນໄດ້ອົບຮົມກັນຊ້ຳ. ແລ້ວຄ່າສິນສອດອັນເອື້ອຍຢາກໄດ້ຫຼາຍປານໃດ? ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລ້ວກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ. ແລ້ວກະຂໍກາບສະບາຍດີພໍ່ໆແມ່ໆພີ່ໆນ້ອງໆ FC ທຸກໆທ່ານນະພີ່ນ້ອງເນາະ. ກະຄືຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ອາດຈະວ່າໄວໆແດ່ພີ່ນ້ອງ ຟ້າວເດ້ເນາະ. ທາງບ່າວຫຼ້ານ້ອຍກະຊິໄດ້ກັບເມືອບ້ານພຸ້ນເດ້ພີ່ນ້ອງເອີຍເນາະ. ກະຄືເຮົາມາຢູ່ກະປະມານ 4 ວັນ 5 ວັນ ແລ້ວກະຊິໄດ້ກັບເມືອບ້ານ ແລະກະກ່ອນຊິກັບເມືອບ້ານພີ່ນ້ອງເອີຍ ກະຊິມາອັບເດດນ້ອງອາເບີຍກັບຄູ່ຊີວິດຂອງເພິ່ນກໍວ່າແມ່ນພີ່ນ້ອງເອີຍເນາະ ກໍຄືຜູ້ສາວຂອງເພິ່ນຫັ້ນແຫຼະ ຫຼືວ່າເພິ່ນເອີ້ນອີກຢ່າງໜຶ່ງກໍຄືເມຍຂອງເພິ່ນເນາະ. ແຕ່ວ່າມື້ເຊົ້ານີ້ກໍເຮົາໄດ້ໄປອັນຂຸດຈິລໍແລ້ວແຫຼະ ຂຸດຈິລໍກັບເພິ່ນຫັ້ນແຫຼະພີ່ນ້ອງເອີຍ. ແລ້ວກະມາກໍຟ້າວມາອັບເດດໃຫ້ພີ່ນ້ອງເບິ່ງ ຢ່າງເນາະ ພີ່ນ້ອງຢາກຮູ້ຢາກເຫັນຫັ້ນນະເນາະ. ກໍຊິມາຖາມອັນທັງເລື່ອງທີ່ໄປທີ່ມາ ແລ້ວກະເພິ່ນຢູ່ອັນເຮືອນຊານຄວານຊອກ ຄອບຄົວເຮືອນຊານເພິ່ນເປັນມາຈັ່ງໃດເນາະ ແລ້ວກະອະດີດເພິ່ນເປັນຈັ່ງໃດພີ່ນ້ອງເອີຍເນາະ. ຊຶ່ງອັນເພິ່ນກໍບໍ່ທັນໄດ້ມີໃຜຖ່າຍກໍວ່າແມ່ນພີ່ນ້ອງ. ເຮົາຊິມາອັບເດດໃຫ້ພີ່ນ້ອງເບິ່ງຊ່ອງທຳອິດເລີຍພີ່ນ້ອງເອີຍເນາະ. ຈັ່ງໃດກໍຖ້າເພິ່ນລົງມາກ່ອນພີ່ນ້ອງ. ຕອນນີ້ເພິ່ນຢູ່ເທິງເຮືອນເນາະ ກໍຄືໜ້າຈະກິນເຂົ້າກິນນ້ຳແລ້ວແຫຼະເນາະພີ່ນ້ອງ. ອັນນີ້ກໍເຮືອນຂອງນ້ອງອາເບີຍ ໜ້າຈະເປັນຄລິບສຸດທ້າຍກໍແມ່ນພີ່ນ້ອງເອີຍເນາະ ເພາະວ່າເພິ່ນໄດ້ຄອບຄົວ ແລ້ວກະໃຫ້ເພິ່ນສ້າງຄອບສ້າງຄົວເນາະ ກັບເພິ່ນຫັ້ນແຫຼະ ສ້າງຄອບສ້າງຄົວເພິ່ນເນາະພີ່ນ້ອງ. ຕອນນີ້ນ້ອງອາເບີຍກະຈັກຍໍຫຍັງແຫຼະຢູ່ເທິງ ເຂົ້າມາບໍ່? ໂອ້ ຕັ້ງແຕ່ອັນໄດ້ເມຍນີ້ ມາເຂົ້າມານ້ຳ ເພິ່ນມາແຕ່ໃດມາແຫຼະພີ່ນ້ອງ. ເອົ້າ ຄືບໍ່ໃຫ້ເມຍເຮັດເຮີ້ຍ? ຄືບໍ່ໃຫ້ເມຍເຮັດເລີຍ? ເມຍກໍເມື່ອຍ ເມຍກໍເມື່ອຍ. ໂອ້ ເພິ່ນແຫຼະລົງມານັ່ງເວົ້າພື້ນກັນຢູ່ລຸ່ມພີ້ລະພີ່ນ້ອງເນາະ ນັ່ງເວົ້າກັນຢູ່ລຸ່ມພີ້. ກ່ອນອື່ນກະສະບາຍດີນ້ອງອາເບີຍກ່ອນເນາະ. ສະບາຍດີນ້ອງອາເບີຍ. ເພິ່ນຊື່ແນວໃດກ່ອນນະ ລືມແລ້ວ. ສາວໃຈ. ສາວໃຈ ສະບາຍດີເດີສາວໃຈ. ໂອ້ ສະບາຍດີສາວໃຈ. ນີ້ພີ່ນ້ອງ ເທື່ອນີ້ເຮົາຊິມາສຳພາດລາວເນາະ ແລ້ວກໍຊິມາຖາມນ້ອງອາເບີຍນຳພ້ອມເນາະ. ຈັ່ງໃດກໍຝາກທຸກຄົນກົດໄລກົດແຊຄລິບນີ້ໄປຫຼາຍໆ ພີ່ນ້ອງເອີຍ. ຫາຈັບຫຼັງກັນໄດ້ນີ້ແມ່ແຫຼະ ກາງເວັນໄດ້ນີ້ ຄວາມຮັກມາແຮງເນາະ ບ່າວເນາະ ນ້ອງເບີຍເນາະ. ຮະ? ໄປຊິເອົາ ໂອ້ ເອົາຖົງ. ໂອ້ ພີ່ນ້ອງ ເປັນດຽວ ເພາະວ່າໄດ້ເຂົ້າໃໝ່ປາມັນເນາະ ຫາກະເຫັນ ຫາກະຮູ້ວ່າ ກໍຖືວ່າໃຫ້ຄວາມສົນໃຈກັນຫຼາຍພີ່ນ້ອງ ກັບປະເດັນນີ້ເນາະ. ຊິເຮັດອີ່ສັງ ໜຶ້ງເຂົ້ານະ? ໂອ້ ໝົດລະເຂົ້າຮະ. ໝົດແລ້ວ. ໂອ້ ເຊົ້ານີ້ກໍບໍ່ໄດ້ໜຶ້ງ ເພິ່ນໜຶ້ງໜ້ອຍດຽວ ເຂົ້າເຢັນ. ມື້ເຊົ້າອຸ່ນເຂົ້າເຢັນ ເພິ່ນກໍເລີຍມາໜຶ້ງເພີ່ມເນາະ. ໄດ້ຫຼາຍບໍ່ຈິລໍຮະ? ໄດ້ຈິລໍ 100 ປາຍ. 100 ປາຍ. ແມ່ນ ໃຫ້ແກ້ວລະປະມານ 40 ປາຍ. ໂອ້ ປັນໃຫ້ແກ້ວຫຼາຍປານໃດນະ? 40 ປາຍເນາະ. ປັນໃຫ້ອ້າຍແກ້ວ 40 ປາຍໂຕພີ່ນ້ອງ. ນ້ອງອາເບີຍເພິ່ນກະໄດ້ກິນຢູ່ປະມານ 70 ໂຕເນາະ ຄັນວ່າ 100 ປາຍເນາະ. ເພິ່ນກະຍັງມີນ້ຳໃຈຕໍ່ກັນເດ້ພີ່ນ້ອງເອີຍເນາະ. ເປັນຄອບຄົວທີ່ຢູ່ໄກກັນ ແຕ່ວ່າເພິ່ນສົ່ງອັນ ມີປາກະສົ່ງ ມີເຂົ້າກະສົ່ງ ເພິ່ນວ່າຫັ້ນແຫຼະເນາະ ເບິ່ງແຍງກັນ. ບ່າວຫຼ້ານີ້ກະມາຕັ້ງແຕ່ນາປາຊູພຸ້ນ ມາຕັ້ງແຕ່ເຮືອນຂອງອັນແມ່ຕາງອບເນາະພີ່ນ້ອງ. ວ່າໂຕໄກ ຟ້າວມາອັບເດດໃຫ້ພີ່ນ້ອງເບິ່ງ. ຊິໜຶ້ງເຂົ້າ ຫຼາຍຄົນກະສົນໃຈກັບປະເດັນອັນທີ່ໄປທີ່ມາຂອງເອື້ອຍເພິ່ນ ເອື້ອຍໃຈເນາະ. ຊື່ເພິ່ນເອື້ອຍໃຈເດີພີ່ນ້ອງ ຊື່ເພິ່ນຊື່ໃຈ ຢູ່ອັນບ້ານນີ້ ຊ່ອງກັບບ້ານພີນ ທາງເຊໂນເນາະ. ເຊໂນນີ້ຈັກເມືອງອີ່ຫຍັງ ຮູ້ບໍ່ນ້ອງເບີຍ ເມືອງອີ່ຫຍັງ? ບໍ່ຮູ້. ພຸ້ນແຫຼະ ຖ້າຖາມເອື້ອຍເພິ່ນພຸ້ນແຫຼະພີ່ນ້ອງເອີຍ. ຕອນນີ້ເອື້ອຍເພິ່ນກະກຳລັງອັນ ເອົາໝວຍມາ ຊິໜຶ້ງເຂົ້າ. ເຫິງບໍ່ນ້ອງອາເບີຍມາມື້ເຊົ້ານີ້? ບໍ່ໄດ້ເຫິງ. ຈັກໂມງ? ອັນເຫິງປານໃດກັບບ່າວຫຼ້ານ້ອຍມາມື້ເຊົ້ານີ້? ເຈົ້າມາວິດ ເຈົ້າມາກະບໍ່ໄດ້ເຫິງປານໃດເຮົາ. ທາງເຮົາກໍຟ້າວມາພີ່ນ້ອງ ບ່າວສັນຍາເພິ່ນວ່າ ອັນ ເອົາລົດຂຶ້ນໄປແປງແດ່ວ່າຊັ້ນ ເຮົາກໍຟ້າວມາແປງລົດ ລົດກະເພ ລົດກະສໍພີ່ນ້ອງ ວ່າຊິເດີນທາງກັບບ້ານ ກໍເລີຍຕ້ອງແປງໄວ້ດີໆ ເພາະວ່າມັນໄກເນາະ ປະມານນັ້ນ ວ່າຢາກວ່າ 30 ກິໂລພຸ້ນແຫຼະພີ່ນ້ອງເອີຍ ຕົວນີ້ຫາບ້ານ ແຕ່ວ່າທາງມັນບໍ່ແມ່ນທາງ ມັນບໍ່ແມ່ນທາງຢາງພີ່ນ້ອງ ທາງມັນເປັນທາງລູກລັງ ທາງຫີນ ທາງແດງນີ້ແຫຼະ. ແຕ່ວ່າມັນຂຶ້ນໂພກ ຂຶ້ນໂຄກ ຂຶ້ນພູອີ່ຫຍັງນີ້ແຫຼະ ມັນກໍຈະຍາກແດ່ ເຮົາຕ້ອງເຊັກຄວາມລະອຽດຂອງລົດ. ເພິ່ນກໍຊ່ອຍເຫຼືອກັນດີຢູ່ເດ້ພີ່ນ້ອງ. ຫຼາຍຄົນກໍເປັນຫ່ວງເນາະ ຢ້ານວ່ານ້ອງອາເບີຍຮູ້ຈັກແນວປ້ອງກັນຢູ່ຕິ? ປ້ອງກັນແນວໃດ? ປ້ອງກັນອັນນີ້ນີ້ແຫຼະ ຢ້ານວ່າມີລູກມີຫຍັງນີ້ແຫຼະ. ມີລູກມີຜົວນີ້? ບໍ່ແຫຼະ ມີລູກກັນກັບເມຍນີ້ແຫຼະ. ມີກໍມີລະ ຊິເຮັດແນວໃດ? ມີກໍມີເນາະ. ແຕ່ນ້ອງອາເບີຍວ່າມີກໍເອົາບໍ່? ມີກໍເອົາ ຈຳເປັນ ຊິວ່ານະ ຈຳເປັນ. ກະທາງ FC ເພິ່ນກໍຢາກໃຫ້ລະວົງລະວັງແດ່ເນາະ ເພາະວ່າຍັງລຳບາກຢູ່ກໍວ່າແມ່ນ. ລຳບາກກໍສູ້ກັນກິນຢູ່ນີ້. ນ້ອງອາເບີຍກະວ່າລ້ຽງເພິ່ນໄດ້ເນາະ ຫຼືວ່າເບິ່ງກັນໄປ? ເບິ່ງກັນໄປນີ້ແຫຼະ. ເບິ່ງກັນໄປເນາະ ທາງເພິ່ນ. ຂ້ອຍຄົນດຽວກໍຖາມບໍ່ໄດ້ ເພາະວ່າຂ້ອຍອີກຢ່າງກໍຍັງນ້ອຍຢູ່. ກໍຕ້ອງ ຖາມຄົນດຽວກໍຄືວ່າຊິລ້ຽງບໍ່ກຸ້ມກໍແມ່ນ. ຕ້ອງຖາມເພິ່ນ ເອື້ອຍເພິ່ນກໍ ແມ່ນ ຄືຈັ່ງວ່າອາຍຸຫຼາຍເນາະ. ຢູ່ກັນໄປ. ຈັກໜ້ອຍພີ່ນ້ອງ ເຮົາຈັ່ງຊິສອບຖາມເອື້ອຍເພິ່ນ ຊິໃຫ້ເພິ່ນມານັ່ງເວົ້ານຳກັນໃນນີ້ແຫຼະ ກັບນ້ອງອາເບີຍນີ້ແຫຼະເນາະ. ກະປະເດັນຊິຖາມໃນມື້ນີ້ກໍມີອັນ ທີ່ໄປທີ່ມາຂອງເພິ່ນເນາະ ແລ້ວກະປະຫວັດຂອງເພິ່ນ ອະດີດຂອງເພິ່ນກໍວ່າແມ່ນພີ່ນ້ອງ. ຫຼາຍຄົນກໍຢາກຊິຮູ້ເນາະວ່າເປັນມາຈັ່ງໃດເລື່ອງລາວຂອງຊຸມເພິ່ນນີ້ນະ ຄົບກັນມາຈັກປີຈັກມື້ລະນະເນາະ ຄືຈັ່ງວ່າຮັກມັກກັນຫຼາຍເນາະ. ກະທັງອັນນ້ອງອາເບີຍເພິ່ນກໍແຈ້ງໃຫ້ຮູ້ຕັ້ງແຕ່ເຫິງແລ້ວແມ່ນບໍ່ນ້ອງອາເບີຍ? ຜູ້ນີ້ບໍ່ທີ່ນ້ອງອາເບີຍແຈ້ງໃຫ້ຮູ້ຕອນນັ້ນ? ຜູ້ນີ້ເດີພີ່ນ້ອງ ທີ່ນ້ອງອາເບີຍແຈ້ງໃຫ້ອັນ FC ເພິ່ນຮູ້ຕອນນັ້ນ ກໍຄືເພິ່ນລົມສາວເນາະ. ຄືຕັ້ງແຕ່ຕອນທີ່ນ້ອງອາເບີຍອັນໄປປາກເຊນີ້ ນ້ອງອາເບີຍກໍຍັງເວົ້າຢູ່ບໍ່ກັບເພິ່ນ? ຍັງເວົ້າ. ຍັງເວົ້າຢູ່ເນາະ. ສະແດງວ່າທີ່ມາແຕ່ປາກເຊ ຫຼືວ່າອັນທີ່ນ້ອງອາເບີຍອັນມາແຕ່ປາກເຊຕອນນັ້ນ ແລ້ວກໍບ່າວຫຼ້ານ້ອຍໂທຫານ້ອງອາເບີຍນີ້ ນ້ອງອາເບີຍວ່າຜູ້ສາວນີ້ ສະແດງວ່າຜູ້ນີ້ບໍ່? ແມ່ນອີ່ຫຼີພີ່ນ້ອງເອີຍ. ເອື້ອຍ ຈັກໜ້ອຍເອື້ອຍເພິ່ນມານັ່ງ ເຮົາຈັ່ງຊິຫາລືກັນແບບລະອຽດລະອໍເລີຍໃນຄລິບນີ້ພີ່ນ້ອງ. ຈົບໃນຄລິບນີ້ຄລິບດຽວເນາະ. ຄັນໄດ້ລູກນີ້ເອົາບໍ່? ເອົາດອກ ຄືຊິໄປຖິ້ມຢູ່ໃສ. ເອົາເລີຍເນາະ. ຢ້ານວ່າປ້ອງກົງປ້ອງກັນບໍ່ ປ້ອງກັນບໍ່? ເຂົາຢາກຮູ້ບໍ່? ຊິມີເງິນມາແຕ່ໃສໄປປ້ອງກັນ? ເອົາມາຊະ. ຢາກຮູ້ບໍ່ວິທີປ້ອງກັນ? ຊິບອກ ບໍ່ ຊິບອກຢູ່ວິທີປ້ອງກັນ ກໍພໍມີປະສົບການເລັກນ້ອຍ. ກໍມີຢູ່. ມີຢູ່ເນາະ. ບໍ່ຕ້ອງນອນນຳ. ບໍ່ຕ້ອງນອນນຳ. ແມ່ນ ບໍ່ຕ້ອງນອນນຳ. ກໍມີຕັ້ງແຕ່ທາງ FC ເພິ່ນເປັນຫ່ວງເປັນໃຍວ່າຢາກໃຫ້ກິນຢາຫັ້ນນາ. ທຳອິດນ້ອງອາເບີຍບໍ່ທັນໄດ້ອັນ ຖືວ່າບໍ່ທັນໄດ້ຕັ້ງໂຕຕັ້ງຕົນກໍວ່າແມ່ນເນາະ. ຄັນຊິໄດ້ລູກໄດ້ເຕົ້າມັນກໍຊິລຳບາກຂຶ້ນອີກຈັກໜ້ອຍ ກະຖ້າເບິ່ງຊີວິດອີກຈັກໜ້ອຍກ່ອນ ເພິ່ນວ່າຫັ້ນນາ. ທາງ FC ເພິ່ນວ່າ ນ້ອງອາເບີຍມີຄວາມຄິດເຫັນວ່າແນວໃດໃນເລື່ອງນີ້? ກໍພ້ອມໝົດ ແນວໃດກໍພ້ອມໝົດ. ພ້ອມໝົດແລ້ວເນາະ. ແມ່ນ. ສະແດງວ່າໄດ້ກະຈຳເປັນຕ້ອງໄດ້ລ້ຽງ ກະຄືວ່າຊິບໍ່ໄດ້ຄຸມ ຫຼືວ່າບໍ່ໄດ້ປ້ອງກັນເນາະ. ປ້ອງກັນກໍໄດ້ ຄັນມັນມີເງິນ ຢ້ານແຕ່ບໍ່ມີເງິນ. ແຕ່ວ່ານ້ອງອາເບີຍບໍ່ມີເງິນ. ແມ່ນ. ໂອ້ ກະເທີນວ່າເອື້ອຍເພິ່ນມາຢູ່ນຳເນາະ. ແມ່ນ. ກະຈຳເປັນແມ່ນບໍ່ນ້ອງອາເບີຍ? ແມ່ນ. ແລ້ວນ້ອງອາເບີຍອັນບອກທັງພໍ່ທັງແມ່ຫຼືຍັງ ເລື່ອງນີ້? ພໍ່ແມ່ບອກແລ້ວ. ທັງອັນນັ້ນໃດ ພໍ່ແມ່ແທ້ໆຫັ້ນໃດ ແມ່ທີ່ເອົາລົດນ້ອງອາເບີຍໄປຫັ້ນໃດ? ແມ່ນ. ບອກແລ້ວເນາະ. ບອກແລ້ວ. ເພິ່ນວ່າແນວໃດແດ່ທາງນັ້ນ? ກໍບໍ່ໄດ້ວ່າແນວໃດ ມີແຕ່ວ່າເອົາ. ເອົາກໍເອົາ ເພິ່ນວ່າຊີ້. ເພິ່ນຍິນດີນຳຢູ່ຕິ? ແມ່ນ. ແລ້ວທາງຜູ້ໃຫຍ່ເດ້ນ້ອງອາເບີຍ ທາງຜູ້ໃຫຍ່ທີ່ເພິ່ນ ອັນ ຊ່ອຍເຫຼືອນ້ອງອາເບີຍມານີ້ ນ້ອງອາເບີຍຢາກບອກອີ່ຫຍັງເພິ່ນແດ່? ກໍຈັ່ງຫວະນີ້ແຫຼະ ເພາະວ່າເຮົາກໍຕິດຕໍ່ຫາລາວບໍ່ໄດ້. ນ້ອງອາເບີຍຕິດຕໍ່ຫາລາວບໍ່ໄດ້ ຄັນນ້ອງອາເບີຍຕິດຕໍ່ຫາລາວບໍ່ໄດ້ ລະໃຫ້ນ້ອງອາເບີຍຝາກບອກໃນຄລິບນີ້ເດີ. ຈັກຊິຝາກບອກແນວໃດບໍ່ຮູ້. ຢ້ານວ່າຂອບອົກຂອບໃຈ ອັນ ທາງຜູ້ໃຫຍ່ໃຈດີເພິ່ນທີ່ຊ່ອຍເຫຼືອຕັ້ງແຕ່ກີ້ມາຫັ້ນນາ ກໍບອກວ່າຕອນນີ້ເພິ່ນຊິສ້າງຄອບສ້າງຄົວແລ້ວຫັ້ນນາ. ກໍທຳມະດາ. ທຳມະດາເນາະ. ກໍມີຕັ້ງແຕ່ວ່າຫັ້ນແຫຼະພີ່ນ້ອງເອີຍ ເບິ່ງຊີວິດຄູ່ເພິ່ນໄປຕໍ່ໄປເນາະ. ຄືທາງເຮົານີ້ຈະບໍ່ໄດ້ເຂົ້າມາດຸປານໃດເດ້ພີ່ນ້ອງເອີຍເນາະ ເພາະວ່າຊິໄດ້ໄປວຽກຫັ້ນນະ ບາງເທື່ອເຫິງໆມາເທື່ອໜຶ່ງກໍມີເນາະ. FC ເພິ່ນກໍຢາກເບິ່ງ ກໍຊິມາອະທິບາຍໃນຄລິບນີ້ແຫຼະເນາະ. ກ່ອນອື່ນກໍຊິສອບຖາມທາງເອື້ອຍ ເອື້ອຍໃຈບໍ? ໂດຍ. ເອື້ອຍໃຈນີ້ເກີດຢູ່ອັນເຊໂນເລີຍບໍ ເຮືອນບ້ານເກີດເຈົ້າ? ກາຍເຊໂນໄປ. ກາຍເຊໂນໄປອີກ. ແມ່ນ. ບ້ານພີນ ເມືອງອີ່ຫຍັງເອື້ອຍທາງນັ້ນ? ທາງພີນທາງ ເຊັດເອົາເຕີດວັນນີ້ບໍ່ຈັກເມືອງ. ຮູ້ບໍ່ເມືອງອີ່ຫຍັງ? ເມືອງພີນ. ເມືອງພີນ. ແມ່ນ. ໂອ້ ເມືອງພີນໄປທາງເຊໂນບໍ່ ເມືອງພີນ? ເຊໂນ ເມືອງພີນ. ແມ່ນບໍ່? ໂອ້ ບ້ານພີນ ເມືອງພີນ ແລ້ວກະເຊໂນ. ເຊໂນ ເມືອງພີນ. ເຊໂນ ເມືອງພີນເນາະ. ເມືອງພີນສະຫວັນ. ໃກ້ຢູ່ຕິກັບສະຫວັນ ໃກ້ບໍ່? ເຮົາກໍບໍ່ເຄີຍໄປເຊໂນໄດ໋ວ່າລະກະ. ສະຫວັນ. ອາເຢຍ ບ້ານເຈົ້າບໍ່ໄດ້ຜ່ານເຊໂນບໍ່? ບໍ່ໄດ໋. ງົງໝົດເລີຍ. ໂອ້ຍ ໄຟກໍມາລຸກແຮງແທ້ ກໍຊິຮ້ອນໆຈັກໜ້ອຍຢູ່ເດ້ດຽວນີ້. ຕອນນີ້ກໍຊິໄດ້ກ່ຽວເຂົ້າ ກໍຄືເອື້ອຍເພິ່ນໃຫ້ສຳພາດຕັ້ງແຕ່ຄລິບທີ່ແລ້ວວ່າ ອີກປະມານ 10 ປາຍວັນນີ້ ເພິ່ນຊິໄດ້ເດີນທາງໄປກ່ຽວເຂົ້າເນາະພີ່ນ້ອງເນາະ. ກໍຊິເຂົ້າເລື່ອງເລີຍພີ່ນ້ອງ ບາດນີ້ ນ້ອງເບີຍນັ່ງຂ້າງໆເລີຍເດີ ຊິເຂົ້າເລື່ອງຖາມເອື້ອຍເພິ່ນເລີຍໄດ໋ບາດນີ້. ອ້າວ ກໍຖາມແລ້ວ. ຄືວ່າທີ່ໄປທີ່ມາຂອງເອື້ອຍນີ້ ອັນ ຖາມອາຍຸກ່ອນເນາະ ວ່າເອື້ອຍນີ້ອາຍຸຈັກປີ ອາຍຸແບບ ອາຍຸເປະໆຂອງເອື້ອຍເລີຍຫັ້ນນະ. 26 ປີ 26 ປີນີ້. 26 ປີນີ້ເນາະ. ແມ່ນ. ກໍຊິລຸ້ນດຽວກັບບ່າວຫຼ້າແຫຼະພີ່ນ້ອງເອີຍ ລຸ້ນດຽວກັນເລີຍແຫຼະ. ບ່າວຫຼ້າກໍໃກ້ຊິຮອດ 26 ປີແລ້ວເນາະ ອີກຈັກເດືອນສອງເດືອນນີ້ກໍ 26 ປີ ອາຍຸ 26 ປີ. ແມ່ນ. ແລ້ວກໍເຮືອນຫັ້ນ ບ້ານຫັ້ນຢູ່ບ້ານພີນ ແລ້ວກໍເມືອງພີນເນາະ ແຖວເຊໂນຫັ້ນແຫຼະ. ຄອບຄົວເອື້ອຍເດ້ ມີຈັກຄົນ ຄອບຄົວເອື້ອຍ ນ້ອງນຸ່ງຫັ້ນນະ? ມີຫົກຄົນ. ຄອບຄົວມີຫົກຄົນ ເອື້ອຍເປັນຄົນທີເທົ່າໃດ? ເປັນຜູ້ທີສີ່. ຜູ້ທີສີ່. ສະແດງວ່າເອື້ອຍມີນ້ອງສອງຄົນເນາະ? ນ້ອງຜູ້ດຽວ. ນ້ອງຜູ້ດຽວ. ເອື້ອຍສອງ ເອື້ອຍສອງ ອ້າຍຜູ້ໜຶ່ງ. ອ້າຍຜູ້ໜຶ່ງ. ນ້ອງຜູ້ດຽວ. ແມ່ນ. ເອື້ອຍເປັນຄົນທີສີ່. ແມ່ນ. ກະຫ້າຄົນຊະ. ຜູ້ຍິງ ຜູ້ຍິງ ຜູ້ຍິງຈັກຄົນ? ຜູ້ຍິງສີ່ ຜູ້ຊາຍເດ້? ໜຶ່ງ. ຜູ້ຊາຍໜຶ່ງ ຫ້າຄົນເນາະ. ແມ່ນ. ຄອບຄົວເອື້ອຍອັນຫ້າຄົນ ພໍ່ແມ່ເອື້ອຍອັນຍັງຢູ່ບ້ານບໍ່ດຽວນີ້? ຍັງ ຍັງ. ນີ້ແຫຼະພີ່ນ້ອງເອີຍ ກໍຢາກຖາມແຈ້ງກ່ອນນີ້ຢູ່ ແຕ່ກໍເກງໃຈເອື້ອຍເພິ່ນ. ເອື້ອຍອັນອະນຸຍາດໃຫ້ຖາມບໍ່? ຢ້ານວ່າ FC ຢາກຮູ້ຫັ້ນນະ. ແມ່ນ ຖາມກໍບອກໃຫ້. ຄັນຖາມແລ້ວຊິບອກໃຫ້ເນາະ. ແມ່ນ. ທາງນ້ອງອາເບີຍຍິ້ມ. ເປັນໃດນ້ອງອາເບີຍ ຮັກແຮງບໍ່ຜູ້ນີ້? ຮັກແຮງຢູ່ບໍ່ຜູ້ນີ້? ທຳມະດາ. ທຳມະດາເນາະ. ຄິດວ່າຊິຢູ່ນຳກັນຕະຫຼອດຊີວິດໄດ້ບໍ່ນີ້? ຄິດວ່າໄປ ກໍໄດ້ຫັ້ນແຫຼະ ເຮົາມາຖືກກັນ ເຮົາມາບໍ່ຖືກກັນກໍຜິດກັນກໍຄືວ່າ. ຕັ້ງແຕ່ຄົບກັນມານີ້ຜິດກັນຢູ່ບໍ່? ບໍ່ເຄີຍເນາະ. ຜິດກັນຢູ່ ທະເລາະກັນຢູ່ ແຕ່ບໍ່ເຄີຍຖິ້ມກັນ. ໂຕ ຜິດກັນນັ້ນ ຜິດກັນຢູ່ ທະເລາະກັນຢູ່ເລັກນ້ອຍ ແຕ່ວ່າບໍ່ເຄີຍຖິ້ມກັນເນາະ. ໂອ້ ໄປຫາຢູ່ຫາກິນນີ້ ເປັນຈັ່ງໃດເອື້ອຍ ໄປນຳກັນທຳອິດ ເທື່ອທຳອິດມື້ເຊົ້ານີ້ ມ່ວນຢູ່ບໍ່? ຄິດວ່າໄປໄດ້ນະ? ໄປໄດ້ຢູ່ ຄິດວ່າຈະບໍ່ໄດ້ໄປຂຸດ. ຄິດວ່າບໍ່ໄດ້ເນາະ ແຕ່ວ່າໄດ້ເນາະ. ກໍແບບຊິເຂົ້າເລື່ອງຕໍ່ເດ້ພີ່ນ້ອງ ບັດນີ້ກໍຂໍອະນຸຍາດເດີເອື້ອຍເດີ ນ້ອງຊິຖາມ ກໍຊິຂໍອະນຸຍາດຖາມເອື້ອຍເພິ່ນເນາະພີ່ນ້ອງ ເພື່ອຢາກໃຫ້ຈະແຈ້ງໃນຄລິບນີ້ເລີຍວ່າຊັ້ນຊະ FC ຫຼາຍຄົນກໍຢາກຮູ້ເນາະ. ຊຶ່ງເຮົາກະຊິບອກ FC ໃນຄລິບນີ້ພີ່ນ້ອງເອີຍ. ອະນຸຍາດຖາມເອື້ອຍວ່າ ເອື້ອຍອັນ ເຄີຍມີຄອບຄົວມາກ່ອນບໍ່? ບໍ່ ບໍ່ມີ ບໍ່ມີເນາະ. ຢ້ານວ່າມີອັນ ມີລູກມີຜົວນີ້ບໍ່ເຄີຍມີເນາະ. ໂອ້ ຊິມີແຕ່ອາເບີຍຜູ້ດຽວນີ້ເນາະ. ມີແຕ່ລາວຜູ້ດຽວນີ້. ເອື້ອຍຄົບກັບນ້ອງອາເບີຍມານີ້ຈັກເດືອນແລ້ວເອື້ອຍ? ປີປາຍ. ປີປາຍພຸ້ນ. ຄົບປີໜຶ່ງແລ້ວ ຈະປີໜຶ່ງແລ້ວ ມີແຕ່ບໍ່ໄດ້ຊູມອັນນັ້ນເດ້ ມີແຕ່ລົມເຮົາໂທລະສັບ. ໂອ້ ຄົບເກືອບປີແລ້ວພີ່ນ້ອງເອີຍ ເພິ່ນວ່າເກືອບປີໜຶ່ງ ທຳອິດວ່າປີປາຍ ບັດນີ້ຍ້ອນກັບມາເກືອບປີໜຶ່ງເນາະ. ເໝາະກັນຂະໜາດເດ້ພີ່ນ້ອງເອີຍ. ປ້າ ສ່ຳປີກັບຂຸຍເລີຍບາດນີ້. ໂອ້ ຢູ່ໄດ້ເນາະເອື້ອຍເນາະ. ແມ່ນ. ນີ້ລະເອື້ອຍ ມີຕັ້ງແຕ່ອັນນີ້ເປັນຄຳຖາມຂອງ FC ຢາກໃຫ້ບ່າວຫຼ້ານ້ອຍມາອັບເດດເນາະ ທັງອັນຄອບຄົວໃໝ່ວ່າຊັ້ນຊະ ເຂົ້າໃໝ່ປາມັນ. ຢູ່ກັນໄປເຫິງໆ. ສາຍເຮົາຍັງກິນເຂົ້າເກົ່າຢູ່ ຍັງກິນເຂົ້າເກົ່າຢູ່ເນາະ. ໂອ້ ທາງເຮົາກະຢາກອັບເດດໃຫ້ພີ່ນ້ອງເບິ່ງອັນຊີວິດເພິ່ນຢູ່ພີ່ນ້ອງເອີຍ ແຕ່ວ່າເຮົາຊິໄດ້ອັນເດີນທາງເນາະ ໄກເຕີບໄດ້ໄປບາດນີ້ ໄກເຕີບຢູ່. ຢູ່ນຳກັນກະເບິ່ງແຍງກັນເດີເອື້ອຍເດີເນາະ ມີຫຍັງກະອົບຮົມນ້ອງອາເບີຍ ເພິ່ນກະອາຍຸກະຍັງບໍ່ທັນໄດ້ຫຼາຍສ່ຳເອື້ອຍເນາະ. ເອື້ອຍເວົ້າໄດ້ຢູ່ຕິ? ເຊັດອັດຕອດມັນ ເວົ້າບໍ່ໄດ້ກະຮີດເລີຍ ຂະໝັບຫູ ປອກປັບໝາກສິບເລີຍເດີເອື້ອຍເດີ. ນີ້ແຫຼະພີ່ນ້ອງ ນີ້ກໍຄືບົດສະຫຼຸບເລື່ອງລາວຂອງນ້ອງອາເບີຍ ແລະກໍຄູ່ຊີວິດໃໝ່ຂອງເພິ່ນເນາະພີ່ນ້ອງເນາະ. ສະຫຼຸບແລ້ວກໍຄືເອື້ອຍເພິ່ນມີຄອບຄົວ ມີພີ່ນ້ອງວ່າຊີ້ຊະ ມີພີ່ນ້ອງທັງໝົດຫ້າຄົນເນາະ. ເອື້ອຍເພິ່ນເປັນຄົນທີສີ່ ເພິ່ນມີນ້ອງຜູ້ໜຶ່ງ ພໍ່ແມ່ຢູ່ເຮືອນຢູ່ບ້ານ ແມ່ນບໍ່? ແມ່ນ. ພໍ່ແມ່ຢູ່ບ້ານ ແລ້ວກະເພິ່ນບໍ່ເຄີຍມີຄອບຄົວມາກ່ອນເດີພີ່ນ້ອງເດີ ເພິ່ນໂສດຊິງເນາະ. ພໍດີກະມາລິງຕິງລິງຕິງກັບນ້ອງອາເບີຍ. ໂອ້ ຄລິບນີ້ເຮຮາແດ່ຈັກໜ້ອຍພີ່ນ້ອງ ອອກຈະດຣາມາ ແຕ່ບໍ່ດຣາມາເນາະ. ເພື່ອບໍ່ຢາກໃຫ້ຄຽດຫັ້ນນະພີ່ນ້ອງເອີຍເນາະ. ກະມີຕັ້ງແຕ່ສ່ຳນີ້ເນາະພີ່ນ້ອງ. ກະມີແຕ່ວ່າຢາກຖາມອັນເລັກນ້ອຍເນາະ ທັງຖາມເປັນຄູ່ເລີຍເດີ ບາດນີ້ເດີ ຕອບທັງຄູ່ເລີຍ ເພາະວ່າເຮົາຢາກຮູ້ວ່າ ເຮົາຊິອັນ ເວົ້າເລື່ອງຜູກຄໍຕໍ່ແຂນ ຫຼືວ່າງານຕົງງານແຕ່ງນີ້ ມື້ໃດຍາມໃດ? ປ້າໂທ້ ເບິ່ງໄປກ່ອນແຫຼະ. ໂອ້ ອັນນີ້ ຮະ? ລາວວ່າປີໜ້າ ລາວວ່າປີໜ້າ. ທາງນ້ອງ ທາງນ້ອງອາເບີຍ ໄດ້ຈັກແຕ່ງ ຢູ່ບໍ່ໄດ້ກໍບໍ່ແຕ່ງ. ກໍເບິ່ງໄປກ່ອນເນາະ ປີໜ້ານີ້ແຫຼະ. ກໍຄືອັນເລື່ອງເຮືອນເລື່ອງຊານນະເນາະ ເຮືອນຊານນີ້ກໍມີແລ້ວເດ້ນ້ອງອາເບີຍ. ມີແລ້ວ ເຮືອນນີ້ມີແລ້ວເນາະ. ກໍຄືວ່າຕາມຮີດຄອງປະເພນີກໍມີຕັ້ງແຕ່ຜູກຄໍຕໍ່ແຂນເລັກນ້ອຍກໍໄດ້ເນາະ. ບໍ່ໄດ້ເລັກນ້ອຍ. ແມ່ນເອົາໄກ່ມາກິນເລີຍ. ມີແຕ່ວ່າເລັກນ້ອຍ ເອົາຄົນເປັນຄົນແທ້ໆ. ເອີ ສະຫຼຸບແລ້ວເດີພີ່ນ້ອງເອີຍ ເພີ່ມເຕີມ ຄ່າສິນສອດອີກຍັງບໍ່ໄດ້ຮູ້ອີກ. ຄ່າສິນສອດນີ້ເວົ້າກັນແລ້ວແຫຼະບໍ່? ຍັງ ຍັງບໍ່ທັນໄດ້ລົມກັນເນາະ. ຍັງບໍ່ທັນໄດ້ອົບຮົມກັນຊ້ຳ. ແລ້ວຄ່າສິນສອດອັນເອື້ອຍຢາກໄດ້ຫຼາຍປານໃດ? ສ່ຳບ້ານສ່ຳເມືອງ ສ່ຳບ້ານສ່ຳເມືອງ. ໂທ້ ບ້ານເມືອງເຮົານີ້ກໍຈັກແຂວງວະ 18 ແຂວງ. ເອີ ປະເທດລາວກໍ 18 ແຂວງເນາະ. ແມ່ນຳລາວບໍ່ຫຼາຍດອກ ສ່ຳແມ່ຢາກໄດ້ນັ້ນແຫຼະ. ໂອ້ຍ ຄັນວ່າຊິໄປເອົາສ່ຳບ້ານເມືອງນີ້ ໂຫ ບ້ານເມືອງເຮົາ 18 ແຂວງພຸ້ນໃດ. ເອີ ຄັນວ່າເມືອງນີ້ຫຼາຍກວ່າຫັ້ນອີກໃດ. ກໍມີແຕ່ສ່ຳນັ້ນແຫຼະພີ່ນ້ອງເອີຍເນາະ. ສ່ຳບ້ານເມືອງເພິ່ນກໍໜ້າຈະປະມານອັນ 2.5 ລ້ານເນາະ. 2.5 ລ້ານ ໄດ້ບໍ່ 2.5 ລ້ານ? ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ໂອ້ ເພິ່ນກໍຕ້ອງສູ້ຊົນຫາພຸ້ນແຫຼະພີ່ນ້ອງເອີຍ. ພໍຂຶ້ນຂີ້ຊີ້ກໍຂຶ້ນແລ້ວນ້ອງເອີຍ ບາດນີ້ເນາະ. ເຮັດໄດ້ຊະ ຫ້ວຍ ພໍຄວັດຂີ້ດິນກໍຄວັດແລ້ວ. ຢາກໄດ້ເມຍ ຢາກໄດ້ລູກ ເຂົາກໍຈຳເປັນແຫຼະນ້ອງອາເບີຍເອີຍເນາະ. ໃຜກໍຄືກັນຫັ້ນແຫຼະ ຜູ້ຊາຍທຸກຄົນຕ້ອງເອົາເມຍ ແມ່ນບໍ່? ແມ່ນຫັ້ນແຫຼະ ຂະໜາດບ່າວຫຼ້ານ້ອຍຍັງເອົາຫາ. ນັ້ນ ກະຈະປະມານນັ້ນແຫຼະ. ອາດຈະປະມານນັ້ນ. ໂດຍ ໂດຍ ໂດຍ. ໂອ້ ຖືວ່າສະໜຸກສະໜານເນາະ. ເຂົ້ານີ້ໜຶ້ງສຸກແລ້ວ ອັນ ໃສລະຂອງຢູ່ຂອງກິນເດ້ບາດນີ້ ຍັງຢູ່ບໍ່? ຍັງບໍ່ຂອງກິນ? ຍັງກິນເລີຍ ຕອນນີ້ຂ້ອຍຍັງຂໍເງິນນຳເຈົ້າຢູ່ ມາ ໃຫ້ແລ້ວເດ້ເມື່ອກີ້ນີ້ ໃຫ້ໄປແລ້ວ ຍັງບໍ່ພໍເຕີມບັດອີກ. ໂອ້ ຍັງບໍ່ພໍພີ່ນ້ອງເອີຍ ເຮັດຈັ່ງໃດເດເຮົາບາດນີ້. ພຸ້ນແຫຼະ ແຕ່ຊິ ເພິ່ນຊິໄປກົດນຳທະນາຄານກ່ອນເດີບາດນີ້. ເອີ ທາງເຮົາກໍເຫຼືອແຕ່ໂຕເປົ່າ ແລ້ວຊິກັບບ້ານແລ້ວພີ່ນ້ອງບາດນີ້. ປີໜ້າເນາະ ສະຫຼຸບເນາະ. ແມ່ນ. ສະຫຼຸບອີກເທື່ອໜຶ່ງພີ່ນ້ອງ ກໍຄືເລື່ອງລາວຂອງນ້ອງອາເບີຍ ຫຼັງຈາກທີ່ເຮົາເຫັນເຊີໄພຣສ໌ເພິ່ນວ່າມື້ເຊົ້ານີ້ຢູ່ໃນປ່າເນາະ. ເຮົາກໍບໍ່ຮູ້ວ່າເປັນໃຜເດ້ພີ່ນ້ອງ. ອັນຄລິບນີ້ກໍເບິ່ງໜ້າເບິ່ງຕາຈະແຈ້ງອະ ຈະເອ ໂດຍ ນີ້ຄືຄລິບທີ່ແລ້ວເຮົາບໍ່ໄດ້ໃຫ້ພີ່ນ້ອງເບິ່ງໜ້າເບິ່ງຕາເພິ່ນ ເຮົາຈົນກັບມາປຶກສາຫາລືເພິ່ນວ່າ ເອື້ອຍອະນຸຍາດໃຫ້ນ້ອງສຳພາດບໍ່ເນາະ. ເຮົາກໍໄດ້ສອບຖາມກັນຕັ້ງແຕ່ເບື້ອງຕົ້ນແລ້ວວ່າເອື້ອຍເພິ່ນອະນຸຍາດເນາະ ບໍ່ວ່າຊິເປັນຖາມເລື່ອງຄອບຄົວເຮືອນຊານເພິ່ນ ເລື່ອງເພິ່ນມີຊີວິດຄອບຄົວມາກ່ອນບໍ່ ເພິ່ນກໍອະນຸຍາດພີ່ນ້ອງເອີຍ ເພິ່ນກໍເຕັມໃຈເນາະ ຖືວ່າເຕັມໃຈ 100% ເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ກະທາງບ່າວຫຼ້າກະຊິໄດ້ຂໍກັບບ້ານກ່ອນພີ່ນ້ອງເອີຍ ຈັ່ງໃດກະພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ ເຮົາຊິຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີເດີເອື້ອຍ.